ປະເທດໄທກວາດລ້າງແຮງງານຕ່າງດ້າວເຖື່ອນທົ່ວປະເທດ, ເຊິ່ງຕໍ່ກັບເຫດການນີ້ສາມາດຈັບກຸມແຮງງານຕ່າງດ້າວທີ່ເປັນສັນຊາດລາວລວມ 507 ລາຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າຈະມາເວົ້າເຖິງຂ່າວທີ່ປະເທດໄທໄດ້ກວາດລ້າງແຮງງານຕ່າງດ້າວເຖື່ອນທົ່ວປະເທດ, ເຊິ່ງຕໍ່ກັບເຫດການນີ້ກໍສາມາດຈັບກຸມແຮງງານເຖື່ອນທີ່ເປັນສັນຊາດລາວລວມທັງໝົດ 507 ລາຍ, ເຊິ່ງກໍຖືວ່າເປັນຈຳນວນທີ່ຫຼາຍເນາະ, ຮ້ອງວ່າເປັນຂະບວນໃຫຍ່ກໍວ່າໄດ້. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະມາຈາກເພຈຂ່າວຊົນບຸລີວັນນີ້ ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ຕະຫຼອດທັງວັນທີ 20 ທັນວາ 2025 ພົນຕຳຫຼວດເອກ ສຳລານ ນວນມາ ຮອງຜູ້ບັນຊາການຕຳຫຼວດແຫ່ງຊາດ ໄດ້ລົງພື້ນທີ່ຕິດຕາມຄວາມຄືບໜ້າ Operation Bad Guys Out ປະຕິບັດການປູພົມກວດຄົ້ນ ແລະ ກວາດລ້າງຄົນຕ່າງດ້າວທຸກສັນຊາດທີ່ກະທຳຜິດກົດໝາຍທົ່ວປະເທດ ລວມກວ່າ 144 ຈຸດ, ໂດຍມີການປະຊຸມສັ່ງການຜ່ານລະບົບປະຊຸມທາງໄກ ຫຼືວ່າ Zoom ລາຍງານສະຖານະການແບບ Real Time ນະຫ້ອງປະຊຸມ ສປກ ສພ ເມືອງພັດທະຍາ. ເຊິ່ງການປະຊຸມດັ່ງກ່າວມີຜູ້ບໍລິຫານລະດັບສູງຂອງສຳນັກງານຕຳຫຼວດແຫ່ງຊາດເຂົ້າຮ່ວມຢ່າງພ້ອມພຽງ ເຊັ່ນ ພົນຕຳຫຼວດໂທ ພານຸມານ ບຸນຍະລັກ ແລະ ກໍມີພົນຕຳຫຼວດຕີ ພັນທະນະ ນຸສານາດ ແລະ ມີພົນຕຳຫຼວດຕີ ພົງພັນ ວົງມະນີເທດ ແລະ ນອກຈາກນັ້ນກໍຍັງມີເຈົ້າໜ້າທີ່ທີ່ກ່ຽວຂ້ອງອື່ນໆເຂົ້າຮ່ວມ. ເຊິ່ງປະຕິບັດການໃນຄັ້ງນີ້ສືບເນື່ອງມາຈາກການກວດພົບຂໍ້ມູນຂ່າວສານວ່າ ມີກຸ່ມໄວລຸ້ນສັນຊາດກຳປູເຈຍໃນຫຼາຍພື້ນທີ່ຂອງຈັງຫວັດຊົນບຸລີ ມີພຶດຕິກຳຝ່າຝືນກົດໝາຍ, ກໍ່ຄວາມເດືອດຮ້ອນລຳຄານ ແລະ ບາງສ່ວນອາດເຊື່ອມໂຍງກັບອາຊະຍາກຳຂ້າມຊາດ, ເຊິ່ງສົ່ງຜົນກະທົບຕໍ່ຄວາມສະຫງົບຮຽບຮ້ອຍ ແລະ ຄວາມໝັ້ນຄົງຂອງປະເທດ. ດ້ວຍເຫດນີ້, ພົນຕຳຫຼວດເອກ ກິດຕິລັດ ພັນເພັດ ຜູ້ບັນຊາການຕຳຫຼວດແຫ່ງຊາດ ຈຶ່ງສັ່ງການໃຫ້ທຸກໜ່ວຍງານເລັ່ງລັດດຳເນີນການປ້ອງກັນ ແລະ ປາບປາມຢ່າງຈິງຈັງ ພາຍໃຕ້ Operation Bad Guys Out. ມອບໝາຍໂດຍໃຫ້ກອງບັນຊາການຕຳຫຼວດກວດຄົນເຂົ້າເມືອງເປັນໜ່ວຍງານຫຼັກ, ບູລະນະກຳລັງຮ່ວມກັບຕຳຫຼວດພູທອນ, ຕຳຫຼວດທ່ອງທ່ຽວ ແລະ ຝ່າຍປົກຄອງ, ປູພົມກວດທົ່ວລາຊະອານາຈັກ. ສຳລັບພື້ນທີ່ເປົ້າໝາຍຢູ່ຈັງຫວັດຊົນບຸລີ, ຕັ້ງແຕ່ຊ່ວງເຊົ້າມືດທີ່ຜ່ານມາ, ຕຳຫຼວດກວດຄົນເຂົ້າເມືອງຈັງຫວັດຊົນບຸລີ ໄດ້ສົມທົບກຳລັງກັບຕຳຫຼວດທ່ອງທ່ຽວ ເຂົ້າປິດລ້ອມກວດຄົ້ນແຄ້ມຄົນງານ ແລະ ແຫຼ່ງທີ່ພັກແຮງງານຕ່າງດ້າວສາມຈຸດ ໃນພື້ນທີ່ເມືອງບາງລະມຸງ ແລະ ເມືອງສີລາຊາ. ເຊິ່ງວ່າການກວດສອບແຮງງານຕ່າງດ້າວສັນຊາດກຳປູເຈຍ, ມຽນມາ ແລະ ລາວ ລວມກວ່າ 700 ຄົນ, ພົບຜູ້ກະທຳຜິດຫຼາຍກວ່າ 250 ຄົນ, ເຊິ່ງຢູ່ໃນລະຫວ່າງການຄັດແຍກ, ສອບສວນສະຖານະ ແລະ ດຳເນີນຄະດີຕາມກົດໝາຍຢ່າງເຂັ້ມງວດ. ເຊິ່ງວ່າພົນຕຳຫຼວດເອກ ສຳລານ ນວນມາ ເປີດເຜີຍວ່າ ກອງບັນຊາການຕຳຫຼວດກວດຄົນເຂົ້າເມືອງ ໄດ້ເລັ່ງລັດດຳເນີນການມາຕັ້ງແຕ່ວັນທີ 1 ທັນວາ 2025 ທີ່ຜ່ານມາຢ່າງຕໍ່ເນື່ອງ, ໂດຍເນັ້ນການຄັດກອງບຸກຄົນຕັ້ງແຕ່ດ່ານກວດຄົນເຂົ້າເມືອງ, ຫາກພົບມີປະຫວັດອາຊະຍາກຳ ຫຼື ຢູ່ໃນບັນຊີເຝົ້າລະວັງ ຈະຖືກປະຕິເສດການເຂົ້າເມືອງທັນທີ. ສ່ວນຜູ້ທີ່ເຂົ້າມາແລ້ວ ກໍຈະມີການຕິດຕາມພຶດຕິກຳຢ່າງໃກ້ຊິດໃນທຸກສັນຊາດ, ໂດຍສະເພາະແມ່ນປະເທດກຸ່ມສ່ຽງດ້ານຄວາມໝັ້ນຄົງ. ທັງນີ້, ຜົນລະດົມກວດລ້າງໃນທົ່ວປະເທດ ນະເວລາ 10 ໂມງ 59 ນາທີ ສາມາດດຳເນີນຄະດີໄດ້ລວມ 12,833 ຄະດີ, ຈັບກຸມຜູ້ຕ້ອງຫາ 12,208 ລາຍ, ແຍກຕາມສັນຊາດໄດ້ແກ່ ສັນຊາດມຽນມາ 4,923 ລາຍ, ກຳປູເຈຍ 506 ລາຍ, ລາວ 507 ລາຍ, ຈີນ 2,379 ລາຍ, ອິນເດຍ 2,379 ລາຍ, ຫວຽດນາມ 124 ລາຍ, ຣັດເຊຍ 235 ລາຍ ແລະ ສັນຊາດອື່ນໆ 3,047 ລາຍ. ໃນຂະນະດຽວກັນ, ສະຖິຕິການເດີນທາງເຂົ້າອອກປະເທດພົບວ່າ ມີຊາວຕ່າງຊາດເຂົ້າໄທສະເລ່ຍວັນລະ 121,204 ຄົນ ແລະ ອອກສະເລ່ຍວັນລະ 113,155 ຄົນ. ໃນຊ່ວງທີ່ຜ່ານມາ ໄດ້ມີການປະຕິເສດການເຂົ້າເມືອງຊາວກຳປູເຈຍແລ້ວ 166 ຄົນ. ແລະ ນອກຈາກນັ້ນ, ເຈົ້າໜ້າທີ່ກໍຍັງໄດ້ຝາກເຖິງປະຊາຊົນວ່າ ຫາກພົບເຫັນ ຫຼື ສົງໄສວ່າມີຄົນຕ່າງດ້າວລັກລອບເຂົ້າເມືອງ ຫຼື ມີພຶດຕິກຳເຂົ້າຂ່າຍການກະທຳຜິດກົດໝາຍ, ສາມາດແຈ້ງເບາະແສໄດ້ທີ່ສາຍດ່ວນ 191 ຫຼື 1599 ຫຼື ແຈ້ງໄດ້ທີ່ສະຖານີຕຳຫຼວດທຸກແຂວງຕະຫຼອດ 24 ຊົ່ວໂມງ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າຂ້າພະເຈົ້າໄດ້ເອົາມາຈາກເພຈຂ່າວຊົນບຸລີວັນນີ້ ທີ່ວ່າເຂົາເຈົ້າໄດ້ລົງເອົາໄວ້ ຕໍ່ກັບການກວດລ້າງແຮງງານຕ່າງດ້າວໃນທົ່ວປະເທດ. ເຊິ່ງກໍຖືວ່າສາມາດດຳເນີນຄະດີໄປໄດ້ຫຼາຍຄົນເຕີບຢູ່ທ່ານຜູ້ຊົມ. ແລະ ໃນເຫດການນີ້ກໍຄືວ່າມີການຄັດແຍກແຕ່ລະສັນຊາດຢ່າງຊັດເຈນ ແລະ ແຮງງານທີ່ເຂົ້າໄທຫຼາຍທີ່ສຸດກໍໜ້າຈະເປັນມຽນມາທ່ານຜູ້ຊົມ, ມຽນມາ ແລ້ວກໍກຳປູເຈຍ, ລາວ, ຈີນ, ອິນເດຍ, ຫວຽດນາມ ຣັດເຊຍເນາະ. ກໍຄືວ່າກຸ່ມແຮງງານນີ້ເປັນແຮງງານທີ່ເຂົ້າມາແບບເຮັດຜິດກົດໝາຍ ຫຼືວ່າກ່ຽວຂ້ອງກັບເຄືອຂ່າຍອາຊະຍາກຳຂ້າມຊາດ ກໍອາດຈະຖືກດຳເນີນຄະດີ. ເຊິ່ງໃນປັດຈຸບັນກໍຕ້ອງຍອມຮັບເລີຍວ່າ ໄທເຂົາມີຄວາມເຂັ້ມງວດໃນການກວດຄົນເຂົ້າເມືອງອອກເມືອງຕ່າງໆຢູ່ແລ້ວເນາະ ແລ້ວກໍມີການຕິດຕາມພຶດຕິກຳການເຂົ້າອອກເມືອງ ວ່າອອກຈັກຄັ້ງເຂົ້າຈັກຄັ້ງ ເປັນແບບນີ້ທ່ານຜູ້ຊົມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທ່ານຜູ້ຊົມຄິດເຫັນແນວໃດກັບການນຳສະເໜີຂອງເຮົາ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ນຳເສັ້ນທີ່ໂລດລາວ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ ຊ່ອງ Talk the News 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 Talk ນຳເສັ້ນທີ່ໂລດລາວ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດ